ສະຫະພັນແມ່ຍິງແຂວງຜົ້ງສາລີ ສຳເລັດກອງປະຊຸມໃຫຍ່ຄັ້ງທີ 11 ຜູ້ແທນສະຫະພັນແມ່ຍິງທົ່ວແຂວງ. ກອງປະຊຸມດັ່ງກ່າວໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າ ແລະ ປິດລົງດ້ວຍຜົນສຳເລັດໃນຕອນແລງຂອງວັນທີ 24 ເດືອນມິຖຸນາ 2025 ນີ້ ນະທີ່ສະໂມສອນຂອງເມືອງບຸນເໜືອ ແຂວງຜົ້ງສາລີ ພາຍໃຕ້ການເປັນປະທານຂອງສະຫາຍນາງ ຄຳມາລາ ສຸວົງ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຜົ້ງສາລີ, ມີສະຫາຍນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງລາວ, ມີບັນດາສະຫາຍກຳມະການປະຈຳພັກແຂວງ, ກຳມະການພັກແຂວງ, ປະທານ, ຮອງປະທານ, ຜູ້ຕາງໜ້າຈາກອົງການຈັດຕັ້ງມະຫາຊົນ, ມີຜູ້ແທນສົມບູນ 120 ສະຫາຍ, ແຂກເຊີນ, ມີຜູ້ຕາງໜ້າຈາກສະຫະພັນແມ່ຍິງແຂວງອຸດົມໄຊ, ອະດີດການນຳສະຫະພັນແມ່ຍິງແຂວງ, ລັດວິສາຫະກິດອ້ອມຂ້າງແຂວງ, ຕະຫຼອດຮອດພາກສ່ວນກ່ຽວຂ້ອງ ທາງສູນກາງສະຫະພັນແມ່ຍິງລາວ ແລະ ພາຍໃນແຂວງເຂົ້າຮ່ວມ. ໃນກອງປະຊຸມໃຫຍ່ຄັ້ງນີ້, ຜູ້ແທນກອງປະຊຸມໄດ້ເປັນເອກະສັນກັນຮັບຮອງເອົາບັນດາເນື້ອໃນສຳຄັນ ເປັນຕົ້ນ ຮັບຮອງເອົາບົດລາຍງານການເມືອງຂອງຄະນະບໍລິຫານງານສະຫະພັນແມ່ຍິງແຂວງໃນ 5 ປີ 2021 ຫາ 2025 ຜ່ານມາ ແລະ ຮັບຮອງເອົາທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມ 5 ປີຕໍ່ໜ້າ 2026 ຫາ 2030 ເຊິ່ງລວມມີເຈັດທິດທາງລວມ, 10 ຄາດໝາຍສູ້ຊົນ, ຮັບຮອງເອົາບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງ 5 ປີ 2021 ຫາ 2025 ແລະ ແຜນພັດທະນາແມ່ຍິງ 5 ປີ 2026 ຫາ 2030 ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 10 ເຊິ່ງໄດ້ຕີລາຄາສູງຕໍ່ບົດບາດການນຳພາ, ຄວາມຮັບຜິດຊອບ, ຄວາມເປັນເອກະພາບຂອງຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດເກົ່າ ທີ່ໄດ້ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສູນກາງສະຫະພັນແມ່ຍິງລາວຄັ້ງທີ 8, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 11, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 10 ປະສົບຜົນສຳເລັດໃນແຕ່ລະໄລຍະ. ຈາກນີ້ບັນດາສະຫາຍຜູ້ແທນກອງປະຊຸມໃຫຍ່ໄດ້ໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີຄັ້ງທີ 11 ລວມມີ 29 ສະຫາຍ ເພື່ອສືບຕໍ່ນຳພາຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຜົ້ງສາລີຄັ້ງທີ 11, ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃຫ້ມີຜົນສຳເລັດ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກຕັ້ງເອົາຄະນະສະຫະພັນແມ່ຍິງແຂວງ. ໃນນີ້ເຫັນດີເລືອກເອົາສະຫາຍນາງ ຄຳມາລາ ສຸວົງ ເປັນປະທານຄະນະບໍລິຫານງານ, ສະຫາຍນາງ ວຽງສະໄໝ ແກ້ວວິໄລ ເປັນຮອງປະທານຄະນະບໍລິຫານງານ, ສະຫາຍນາງ ຈັນສະໝອນ ສຸລິວັນ ເປັນຮອງປະທານຄະນະບໍລິຫານງານ. ກອງປະຊຸມໄດ້ເລືອກເອົາປະທານ, ຮອງປະທານກວດກາ, ເຫັນດີເລືອກເອົາສະຫາຍນາງ ວຽງສະໄໝ ແກ້ວວິໄລ ເປັນປະທານກວດກາ, ສະຫາຍນາງ ພວງມາລາ ຄູນປະເສີດ ເປັນຮອງປະທານກວດກາ, ສະຫາຍນາງ ພອງມາລີ ເລົ່າລີ ເປັນຮອງປະທານກວດກາ ແລະ ໄດ້ເປັນເອກະສັນເລືອກເອົາຜູ້ແທນສົມບູນ 11 ສະຫາຍ, ສຳຮອງສອງສະຫາຍ ໄປຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9. ໂອກາດນີ້ສະຫາຍນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງລາວ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມໃຫຍ່. ສະຫາຍໄດ້ຕີລາຄາສູງຕໍ່ຜົນສຳເລັດ ແລະ ຮຽກຮ້ອງມາຍັງຄະນະຊຸດໃໝ່ ຈົ່ງເອົາໃຈໃສ່ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ສະມາຊິກໃຫ້ເລິກເຊິ່ງກວ່າເກົ່າ, ປັບປຸງແບບແຜນວິທີເຮັດວຽກໃຫ້ດີຂຶ້ນ, ສົ່ງເສີມບັນດາຮາກຖານໃຫ້ເຂັ້ມແຂງ, ມີການຂະຫຍາຍຕົວໃນປະລິມານ ແລະ ຄຸນນະພາບ, ເອົາໃຈໃສ່ວຽກງານກວດກາ ໂດຍສະເພາະການປະຕິບັດບັນດາແຜນວຽກຕ່າງໆໃຫ້ຖືກຕ້ອງສອດຄ່ອງກັບແນວທາງ ແລະ ຜັນຂະຫຍາຍເນື້ອໃນກອງປະຊຸມໃຫຍ່ຄັ້ງທີ 11 ໃຫ້ປາກົດຜົນເປັນຈິງ. ໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ສູນກາງສະຫະພັນແມ່ຍິງລາວ ຍັງໄດ້ມອບລົດຈັກສີ່ຄັນ, ຄອມພິວເຕີ, ໂນ້ດບຸກ ພ້ອມປຣິນເຕີ ແລະ ເງິນຈຳນວນໜຶ່ງ ລວມມູນຄ່າ 220 ລ້ານກວ່າກີບ ແລະ ຕາງໜ້າຈາກສະຫະພັນແມ່ຍິງແຂວງອຸດົມໄຊ 5 ລ້ານກີບ.